ປາດ ເຮັດຫຍັງຕາກແດດຕາກຝົນ ບໍ່ຢ້ານເປັນໄຂ້ບໍ່ ອ້າຍແກ້ວ? ຮະ? ເຮັດກັບເຂົ້າ ເຮັດກັບເຂົ້າ. ໂດຍ ເລວ ລໍຊ່າງບໍ່ ຫຼືແນວໃດ? ເຮັດຫຍັງກິນຫັ້ນນະ? ຕົ້ມປາ ຕົ້ມປາ. ໂອ້ ຕົ້ມປາດຸກເນາະ. ອີຫຍັງ ຄືມາຕາກແດດຕາກຝົນ? ທຳກັບເຂົ້າກິນ. ຜັດກະເພົາ. ໃຜຊິເປັນຈັ່ງໃດ ຝົນຕົກເບິດຄືນ? ໂອ້ຍ ຮະ? ເຮືອນຂ້ອຍ ຢູ່ໃສ? ເປັນໄດ ແຕ່ວ່າບໍ່ມີບ່ອນຢູ່. ແມ່ນ ນັ້ນໆໆ ພວກພີ່ນ້ອງ ພີ່ນ້ອງພາກັນຕາກໄວ້ນະ. ປາດໂທ້ ເບິ່ງນະ ຕາກກະຈາດ. ອ່ະ ຂຶ້ນມາເບິ່ງດູ ຂຶ້ນມາດູ ຊິຂຶ້ນມາເບິ່ງກ່ອນພີ່ນ້ອງ. ປາດໂທ້ ມາອີກແລ້ວນີ້ ຕົກອ້າໆມາ. ໂອ້ ທີ່ນົງທີ່ນອນເນາະ. ລຳບາກຢູ່ພີ່ນ້ອງເອີຍ. ອໍ ນີ້ ເອົາ ອົດເອົາ ອົດເອົາ. ໂດຍ ຍັງອີກປະມານທິດໜຶ່ງກໍໄດ້ຂຶ້ນເຮືອນໃໝ່ແລ້ວເນາະ. ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ແລ້ວກໍເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະ ເອັຟຊີທາງຝັ່ງລາວ ແລະ ເອັຟຊີທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ພົບກັບບ່າວຫຼ້າ ມື້ນີ້ບັນຍາກາດຍາມເຊົ້າໆ ພີ່ນ້ອງເອີຍ ຢູ່ທາງເຂດບ້ານອ້າຍແກ້ວຄືເກົ່າເນາະ. ກະຝົນຕົກລິນທັງຄືນພີ່ນ້ອງເອີຍເນາະ. ສະພາບອາກາດເບິ່ງແປປວນແຮງອີ່ຫຼີ ສົງໄສພາຍຸເຂົ້າແລ້ວມັ້ງມື້ນີ້ເນາະພີ່ນ້ອງເອີຍເນາະ. ຕັດພາບມາຢູ່ທາງອ້າຍແກ້ວ ຈັກເຮັດຫຍັງງົມໆງຽມໆ ພີ່ນ້ອງເອີຍ ເບິ່ງກ່ອນ. ປາດ ເຮັດຫຍັງຕາກແດດຕາກຝົນ ບໍ່ຢ້ານເປັນໄຂ້ບໍ່ ອ້າຍແກ້ວ? ຮະ? ເຮັດກັບເຂົ້າ ເຮັດກັບເຂົ້າ. ໂດຍ ເລວ ລໍຊ່າງບໍ່ ຫຼືແນວໃດ? ເຮັດຫຍັງກິນຫັ້ນນະ? ຕົ້ມປາ ຕົ້ມປາ. ໂອ້ ຕົ້ມປາດຸກເນາະ. ອີຫຍັງ ຄືມາຕາກແດດຕາກຝົນ? ທຳກັບເຂົ້າກິນ. ຜັດກະເພົາ ໃຜຊິເຮັດນີ້? ອຸ້ຍ ພາບມັນເຫຼື້ອມ. ປາດ ພີ່ນ້ອງເອີຍ ກຳລັງຖ່າຍຢູ່ ພາບແມບເຫຼື້ອມມາພໍດີເລີຍເນາະ. ຕາຍ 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 ອັນຕະລາຍຕົ້ນນີ້. ກຳລັງຖ່າຍຢູ່ພີ່ນ້ອງ ບັນຍາກາດແປປວນອີ່ຫຼີ ພາບແມບເຫຼື້ອມ. ອ້າຍແກ້ວກໍຢູ່ກາງແດດ ລະວັງເດີ. ພີ່ນ້ອງເອີຍ ສະບາຍດີ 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 ສະບາຍດີຍາມເຊົ້າ. ໂອ້ຍ ຕົກໃຈພາບແມບເຫຼື້ອມພີ່ນ້ອງເອີຍ. ປາດໂທ້ ອາກາດກໍຊິແບບນີ້ພີ່ນ້ອງເອີຍ. ທຳກັບເຂົ້າກິນຕອນເຊົ້າ. ປາດໂທ້ ຕົກໃຈພາບແມບເຫຼື້ອມພີ່ນ້ອງເອີຍ. ເພິ່ນບໍ່ມາລະຫວາ ຝົນຕົກ ຝົນຕົກເພິ່ນບໍ່ມາບໍ່ ຊ່າງກະວ່າ. ເອົ້າ ພີ່ນ້ອງເອີຍ ບັນຍາກາດເບິ່ງດູ ອາກາດກໍແປປວນແຮງອີ່ຫຼີພີ່ນ້ອງເອີຍ. ຕົກຕັ້ງແຕ່ມື້ວານພຸ້ນບໍ່ຈັກເນາະ ມື້ວານຕອນເຊົ້າກໍຕົກເບິດມື້ເຂົາວ່າ ລະມາຕອນແລງຢຸດໜ້ອຍໜຶ່ງ ຢຸດໜ້ອຍໜຶ່ງ ແລ້ວກໍກັບມາຕົກໃໝ່ອີກປະມານທ່ຽງຄືນພີ່ນ້ອງ ຈົນຮອດຕອນເຊົ້າພີ້. ປາ ຟ້າກໍຮ້ອງ ອັນຕະລາຍພີ່ນ້ອງເອີຍ ຕົກໃຈຢູ່ມື້ກີ້ນີ້. ໂອ້ ຍາມຝົນມັນກໍເປັນຈັ່ງຊີ້ແຫຼະເນາະພີ່ນ້ອງ ເປິເປື້ອນເປັນເລື່ອງປົກກະຕິເນາະ. ໂອ້ ປາດໂທ້ ຕື່ນຂຶ້ນມາແຕ່ເຊົ້າໆ ພີ່ນ້ອງເອີຍ. ອ້າຍແກ້ວກໍເຮັດຢູ່ຄົວກິນເນາະ. ໂດຍ ຊິເຮັດຜັດກະເພົາວ່າຊັ້ນ. ໃຜຊິຜັດນີ້? ຫຶ? ໃຜຊິເປັນຄົນຜັດ? ເອົ້າ ໄປເບິ່ງ ໄປເບິ່ງ ໄປນຳກັນພີ່ນ້ອງເອີຍ. ຜັດກະເພົາຕິລະ ມັນແຊບ. ປາດໂທ້ ຕົກແຮງອີ່ຫຼີພີ່ນ້ອງ. ເອົາ ໄປ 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 ຂ້ອຍຢ້ານຜ້າແຕກ. ເອົາ ໂອເຄພີ່ນ້ອງເອີຍ ຕັດພາບມາທາງເອື້ອຍວັນ ເພິ່ນກຳລັງປ້ອນລູກເນາະ. ໂດຍ ກິນເຂົ້າກັບຫຍັງຫັ້ນນະ? ເຂົ້າກັບປີ້ງໄກ່. ໂອ້ ເດັກໆກິນປີ້ງໄກ່ເນາະມື້ນີ້ເນາະ. ເອົ້າ ສະບາຍດີກັນເດີທຸກຄົນ ສະບາຍດີເດີ. ສະບາຍດີລູກ ສະບາຍດີລູກ ສະບາຍດີ ສະບາຍດີກ່ອນ ລຸກຂຶ້ນ ສະບາຍດີ ສະບາຍດີ ສະບາຍດີ. ໂອ້ ສະບາຍດີເນາະ. ໂອ້ ສະບາຍດີ ສະບາຍດີ. ໂອ້ ກິນເຂົ້າກັນ. ເອົ້າ ກິນນຳແດ່ມາ. ກິນນຳແດ່ເພິ່ນວ່າ. ໃຜຊິໃຫ້ມື້ນີ້ ອານິວ ຫຼືອານິວ ໃຜຊິໃຫ້ໄກ່? ເນາະ ພີ່ນ້ອງເອີຍ ເອົາໃຫ້ນະແມ່. ກະມາເບິ່ງທາງສາວວັນເພິ່ນວ່າຊິເຮັດຫຍັງກິນກ່ຽວກັບປາເນາະ. ຊິເຮັດຈັ່ງໃດກິນ ຊິຜັດຫຼືຊິຕົ້ມ? ຊິຜັດຫຼືຊິຕົ້ມ? ແມ່ນ. ປົກກະຕິປາດຸກນີ້ ເຮົາເຮັດແນວໃດກິນຈັ່ງແຊບ? ມີແຕ່ຜັດຫັ້ນແຫຼ້ວ. ວ່າຜັດກິນແຊບ ຜັດກິນແຊບເນາະ. ຜັດກິນແຊບ. ເບິ່ງກ່ອນວ່າ ນີ້ພີ່ນ້ອງ ໂອ້ ປາດຸກ ປາດຸກພັນເນາະ ປາດຸກພັນພີ່ນ້ອງເອີຍ. ມີແຕ່ຜັດແຊບ. ອັນນີ້ກໍໜໍ່ໄມ້ເນາະ ໂດຍ ໜໍ່ໄມ້ຕົ້ມໄວ້. ໂອ້ ຜັດແຊບເນາະ. ເປັນຈັ່ງໃດ ຝົນຕົກເບິດຄືນ? ໂອ້ຍ ເບິ່ງນັ້ນເຮືອນຂ້ອຍ ຢູ່ໃສ? ເປັນໃດຈັ່ງວ່າບໍ່ມີບ່ອນຢູ່? ນັ້ນໆໆ ເຫັນບໍ່? ພວກພີ່ນ້ອງ ພີ່ນ້ອງພາກັນຕາກໄວ້ນະ. ປາດໂທ້ ເບິ່ງນະ ພາກັນຈາກ ອ່ະ ຂຶ້ນມາເບິ່ງດູ ຂຶ້ນມາດູ ຊິຂຶ້ນມາເບິ່ງກ່ອນພີ່ນ້ອງ. ປາດໂທ້ ມາອີກແລ້ວນີ້ ຕົກອ້າໆມາ. ໂອ້ ທີ່ນົງທີ່ນອນເນາະ. ລຳບາກເລີຍພີ່ນ້ອງເອີຍ. ອໍ ນີ້ ເອົາ ອົດເອົາ ອົດເອົາ. ໂດຍ ຍັງອີກປະມານທິດໜຶ່ງກໍໄດ້ຂຶ້ນເຮືອນໃໝ່ແຫຼະເນາະ. ເອົາ ພີ່ນ້ອງເອີຍ ວ່າສູ້ໆ ສູ້ໄປກ່ອນ. ໂດຍ ນີ້ພີ່ນ້ອງເອີຍ ຝົນກໍແຮງໆ ພີ່ນ້ອງ ຕົກມາອີກແລ້ວ. ໂອ້ ປາດໂທ້ ບັນຍາກາດ ເບິ່ງ 2 ວັນລຽນຕິດ. ປາດໂທ້ ຈັກຊິເຮັດຈັ່ງໃດ ສູ້ເດີ. ປຽກເບິດແຫຼະທາງນີ້ພີ່ນ້ອງເອີຍ. ຝົນແຮງອີ່ຫຼີປີນີ້ພີ່ນ້ອງເອີຍ ຝົນດີ ພາຍຸກໍເຂົ້າ ໜ້າຈະເປັນພາຍຸແລ້ວ. ຕັ້ງແຕ່ມື້ວານນີ້ພີ່ນ້ອງ ເບິ່ງ ນ້ຳໃນຫ້ວຍນີ້ຈົນເຕັມພີ່ນ້ອງເອີຍ. ອໍ ນ້ຳຂຶ້ນຫຼາຍ ຈັກໜ້ອຍນ້ຳບົກລົງມານີ້ເນາະ. ນ້ຳບົກອັນນີ້ກໍໄປຊ່ອນໄດ້ເດ້ນີ້ ໄປຊ່ອນລູກຮວກ ຈະວ່າຂຶ້ນແຫຼະ. ຫາຊ່ອນປາຊິວລູກຮວກ ມາໝົກໃສ່ອັນຜັກອີ່ຕູ່ເນາະ. ຜັກອີ່ຕູ່ກຳລັງອອກງາມເນາະ. ໂດຍ ຂຶ້ນຢູ່ ງາມ ອອກໃຫ້ເອົາຖ່າຍຄລິບນັ້ນນະ. ໂອ້ ອັນນີ້ເອົາໄວ້ທີ່ກ້ອງ. ເອົາລູກລະ ອ່ະ ຢາກກິນເລີຍ ຢາກກິນ ຊິກິນແຫຼະ. ເອົ້າ ພີ່ນ້ອງເອີຍ ກະທັງອັນອໍນິວກໍຢາກກິນນົມແຫຼະເພິ່ນວ່າ ຊິໄດ້ເປີດນົມກຸນອັນນັ້ນໃຫ້ກິນແຫຼະບາດນີ້ພີ່ນ້ອງເອີຍ. ບາດນີ້ບ່າວຫຼ້າກໍຊິໄປເລາະເບິ່ງບັນຍາກາດຮອບໆເຮືອນເນາະພີ່ນ້ອງເນາະ. ນີ້ ໂອ້ ຢູ່ນີ້ກໍຮົ່ວໄດ໋ນີ້ ຝົນດີແຮງອີ່ຫຼີພີ່ນ້ອງເອີຍເນາະ. ຕົກຢູ່ຫຶມໆລົງມາພີ່ນ້ອງເອີຍ. ວ່າຊິອອກໄປກາງແດດກໍບໍ່ກ້າພີ່ນ້ອງ ຟ້າມັນແມບເຫຼື້ອມຢູ່. ກໍໄດ້ແຕ່ຖ່າຍບັນຍາກາດນີ້ແຫຼະ ຮອບໆບ້ານໃຫ້ເບິ່ງພີ່ນ້ອງເນາະ. ນີ້ພີ່ນ້ອງ ທາງເຮືອນໃຫຍ່ກະພຸ້ນພີ່ນ້ອງເອີຍ. ນີ້ ດຽວກໍຊິໃຫ້ທຸກຄົນໄປເລາະເບິ່ງຮອບໆບ້ານເນາະ ແມ່ແກ້ວເພິ່ນ. ຢ້ານບໍ່ລະ ຢ້ານຟ້າຝົນພີ່ນ້ອງເອີຍ. ປາດໂທ້ ມື້ນີ້ກໍບໍ່ຮູ້ວ່າຊ່າງຊິມາຫຼືບໍ່ ຝົນຕົກພີ່ນ້ອງເອີຍ. ນີ້ ຫີນຊາຍກໍລໍຊ່າງຢູ່ພີ່ນ້ອງເອີຍ. ນີ້ ພີ່ນ້ອງເບິ່ງ ຮູ້ສຶກວ່າຈະຕົກປ່ອຍໆແຫຼະພີ່ນ້ອງ ບາງຫັ້ນຕົກລົງມາແຮງໆ ພີ່ນ້ອງເອີຍ. ບັນຍາກາດນີ້ກະສຸດຍອດແຮງຫຼາຍພີ່ນ້ອງ. ຝົນຕົກລິນ ທາງເຮືອນອ້າຍແກ້ວກະ ມື້ນີ້ສົງໄສວ່າລາວຊິຕ້ອງໂທຫາຊ່າງກ່ອນພີ່ນ້ອງເອີຍ ເພາະຢາກເຮັດໃຫ້ມັນແລ້ວ ເພາະວ່າທາງເຮືອນອ້າຍແກ້ວກະ ເຮືອນນ້ອຍເພິ່ນກະຢາກຢູ່ຍາກຢູ່ພີ່ນ້ອງ ເວລາຝົນຕົກ ຕົກມາເພິ່ນກະຢາກນອນຍາກຢູ່ເນາະ. ຢາກໃຫ້ເພິ່ນຂຶ້ນເຮືອນໃຫຍ່ໄວໆ ພີ່ນ້ອງເອີຍ. ນີ້ ທັງເປັດນ້ອຍພຸ້ນພີ່ນ້ອງ ເປັດເພິ່ນກໍໄປເລາະຫາກິນແມງໄມ້ອອກມາ. ໂອ້ຍ ສະບາຍເລີຍ ທັງເປັດທັງໄກ່ພີ່ນ້ອງເອີຍ. ນີ້ ເປັດໄກ່ ອຸ້ຍ ສຽງຟ້າຮ້ອງພີ່ນ້ອງ ໜ້າກົວ. ບັນຍາກາດຝົນປ່ອຍໆ ອອກໄປຖ່າຍຄລິບກໍຍາກພີ່ນ້ອງເອີຍ ກໍຈຳເປັນຕ້ອງຖ່າຍບໍລິເວນລອບໆບ້ານນີ້ລະພີ່ນ້ອງ ໃຫ້ທຸກຄົນໄດ້ເບິ່ງ. ອາກາດແປປວນຫຼາຍຊ່ວງນີ້ພີ່ນ້ອງ ມັນເຂົ້າສູ່ໜ້າຝົນເຕັມຕົວພີ່ນ້ອງເອີຍ. ສັງເກດຝັ່ງລາວເນາະ ມັນກະຊິປະມານນີ້ແຫຼະພີ່ນ້ອງ. ລະດູນີ້ຝົນປ່ອຍ ດິນພວກທີ່ກ້າຍາວກະເລີ່ມລົງໄຮ່ລົງນາກັນພີ່ນ້ອງເອີຍ ດຳໄຮ່ດຳນາແຫຼະ ລະດູການດຳໄຮ່ດຳນາພີ່ນ້ອງ. ບາງຄົນກະດຳແລ້ວແລ້ວກະມີພີ່ນ້ອງເອີຍເນາະ ໜ້າຝົນ. ແຕ່ໄກ່ນີ້ເພິ່ນກະບໍ່ໜາວໄດ໋ພີ່ນ້ອງເອີຍນີ້ ເພິ່ນກະຫາກິນຈັ່ງຊີ້. ໂອ້ ທັງເຄື່ອງປູກ ທັງສາວັນເພິ່ນກະງາມໆ ພີ່ນ້ອງ. ຫົວຂ່າຫົວຕະໄຄເພິ່ນມາປູກຫຼາຍໆ ເພິ່ນເອົາມາເລື້ອຍໆ ພີ່ນ້ອງເອີຍ ປູກໃນຄູນີ້. ແຕ່ວ່າຕໍ່ໄປກະຊິໃຫ້ເພິ່ນປູກໝາກພິກແນວນີ້ ໃນໂນນນີ້ແຫຼະພີ່ນ້ອງ. ປູກພິກໃນຄູໂນນໂຕນີ້ ຊິໃຫ້ມັນໄດ້ປະມານສັກ 20-30 ຕົ້ນພີ່ນ້ອງເອີຍ ລົງມາແຕ່ພີ້ ຊິໃຫ້ເພິ່ນປູກ ຊິໃຫ້ເພິ່ນເອົາເບ້ຍ ເອົາມາກ້າພີ່ນ້ອງເອີຍ ເອົາໝາກພິກສຸກຈາກຕະຫຼາດມາ ເອົາເປັນໝາກພິກຂາວພີ່ນ້ອງເອີຍ ໝາກພິກໂບລານເຮົາ ເອົາມາປູກເລາະຕາມຄູນີ້ກັນ ເພາະວ່າຝົນຕົກນີ້ມັນເປັນນ້ຳຜ່ານພີ່ນ້ອງເອີຍ ມັນກະດິນແຫ້ງ ພໍຝົນເຊົາຕົກປຶບ ມັນກະແຫ້ງປັບໂລດພີ່ນ້ອງເອີຍ. ນ້ຳມັນບໍ່ໄດ້ອຶນພີ່ນ້ອງ ເພາະມັນເປັນແຄມຫ້ວຍ ມັນປູກໄດ້ຢູ່ພີ່ນ້ອງເອີຍເນາະ. ບັນຍາກາດໜ້າຝົນກະຊິເປັນສະພາບນີ້ແຫຼະພີ່ນ້ອງເອີຍ ຫຼັງຈາກຝົນຕົກມາ. ດຽວເຮົາຊິເບິ່ງບໍລິເວນຮອບເຮືອນທາງອາເບີຍນຳແດ່ພີ່ນ້ອງ ວ່າເປັນຈັ່ງໃດ. ນີ້ພີ່ນ້ອງ ເອົາ ໂອເຄພີ່ນ້ອງເອີຍ ຄລິບນີ້ກະຍັງຢູ່ໃນເຮືອນໃນຊານອ້າຍແກ້ວພີ່ນ້ອງເອີຍ ຫຼັງຈາກເດີນທາງກັບມາແຕ່ບ້ານ ກະບໍ່ມີຫຍັງຫຼາຍພີ່ນ້ອງເອີຍ. ອັບເດດບັນຍາກາດຍາມເຊົ້າໆ ຝົນຕົກປ່ອຍໆ ພີ່ນ້ອງເອີຍ ພາຍຸແປປວນ ກະເລີຍຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງ ເພາະວ່າບໍ່ໄດ້ອອກໄປໃສພີ່ນ້ອງເອີຍ. ອອກໄປຂ້າງນອກກະຍາກ ອ້າຍແກ້ວກະອອກໄປຫາຢູ່ຫາກິນຍາກຢູ່ພີ່ນ້ອງເອີຍ ຝົນຕົກ ເພິ່ນຈຳເປັນຕ້ອງຢູ່ໃນເຮືອນເນາະ. ຖ້າວ່າກາງຄືນກະໜ້າຈະໄປຫາຂຽດຫາຫຍັງໄດ້ພີ່ນ້ອງເອີຍເນາະ ໜ້າຈະເປັນກາງຄືນກະໃຫ້ເພິ່ນໄປຫາຂຽດເນາະ. ເອົາ ພີ່ນ້ອງເອີຍ ຕັດພາບມາທາງເອື້ອຍວັນ ເພິ່ນກະໄດ້ຊັກເສື້ອຜ້າເນາະ ຫຼັງຈາກຝົນຕົກແຮງພີ່ນ້ອງເອີຍ ພຸ້ນເບິດມື້ເບິດເວັນ ລົມແດ່ ພາຍຸແດ່ ໂອ້ຍເນາະ ແຕ່ເຊົ້າໆເລີຍເນາະ. ມີເຊືອກບໍ່? ເຮົາຜູກຕາລ່າງນີ້ກະໄດ້ ຜູກໃນຕາລ່າງເຮືອນນີ້. ທາງຊ່າງເພິ່ນກະບໍ່ມາພີ່ນ້ອງເອີຍ ມື້ນີ້ມັນຢຸດ ເພາະວ່າຝົນຕົກແຮງ ເພິ່ນເຮັດຫຍັງບໍ່ໄດ້ພີ່ນ້ອງເອີຍເນາະ. ທາງແປ້ນເພິ່ນກະບໍ່ທັນໄດ້ມາ ຝົນຕົກແຮງເນາະ. ຊັກເສື້ອຜ້າບໍ່ບາດນີ້? ເບິ່ງເພິ່ນຊັກເສື້ອຜ້າພີ່ນ້ອງເອີຍ. ຝົນຕົກກະບໍ່ເຊົາຈັກເທື່ອພີ່ນ້ອງ. ພາຍຸເຂົ້າເນາະ ໜ້າຈະເປັນພາຍຸເຂົ້າພີ່ນ້ອງເອີຍ. ຝົນນີ້ກະໜ່ຳຕັ້ງແຕ່ທ່ຽງຄືນພີ່ນ້ອງເອີຍ ຍັງບໍ່ມີທ່າທີທີ່ຈະຢຸດຢູ່. ເປັນແນວໃດເຮືອນນ້ອຍເຈົ້າ? ຫົວ ໂອ້ ມັນແບບວ່າມັນສາດເຂົ້າທາງໜ້າບ້ານເນາະ ມັນໄຫຼເຂົ້າມາຕາມທາງສັງກະສີພີ່ນ້ອງເອີຍ. ມັນສາດແດ່ ແລ້ວມັນກໍຮົ່ວແດ່. ບ່ອນຊ່າງຕອກຕະປູຜິດອີ່ຫຍັງປະມານນີ້ບໍ? ແມ່ນ ມັນເປັນຮູ. ໂດຍ ໂດຍ ໂດຍ. ອັນນີ້ຕອກບໍ່ຖືກ ແລ້ວກໍຖອນອອກ ແລ້ວກໍມັນກໍເປັນຮູ. ໂອ້ ມັນກໍຮົ່ວ. ເອົາ ພີ່ນ້ອງເອີຍ ຕັດພາບມາຢູ່ທາງອ້າຍແກ້ວກະຊິລ້າງຖ້ວຍລ້າງຊາມລະບາດນີ້. ສົງໄສເພິ່ນກິນເຂົ້າເຊົ້າແລ້ວ ແລ້ວກະຊິລ້າງຖ້ວຍຕໍ່. ພີ່ນ້ອງເອີຍ ສຸດຍອດຝົນມື້ນີ້ ບໍ່ມີແນວຊິເຮັດເລີຍພີ່ນ້ອງເອີຍ. ເພິ່ນວ່າ ຖ້າຝົນເຊົາ ເພິ່ນວ່າຊິໄປຫາໜໍ່ໄມ້ພີ່ນ້ອງ ເພິ່ນວ່າ. ໂອ້ຍ ກໍຕ້ອງລໍໃຫ້ມັນເຊົາຕອນບ່າຍໆ ຫຼືມື້ອື່ນພີ່ນ້ອງ. ໜ້າຈະເປັນພາຍຸເຂົ້າ ຖ້າພາຍຸເຂົ້າມັນຈະສາມມື້ສີ່ມື້ພຸ້ນເດ້ພີ່ນ້ອງເອີຍ. ອັນນີ້ຟັງເບິ່ງກ່ອນພີ່ນ້ອງ. ເພິ່ນກໍລ້າງຖ້ວຍລ້າງຊາມພີ່ນ້ອງເອີຍ ທ່າມກາງສາຍຝົນພຸ້ນນະ. ຜົວເປັນຄົນລ້າງຖ້ວຍ ເມຍເປັນຄົນຊັກຜ້າພີ່ນ້ອງເອີຍ. ຖືວ່າເຂົ້າກັນຄັກຢູ່ຄອບຄົວນີ້ເນາະ. ຕັດພາບມາຢູ່ເມຍເພິ່ນພີ່ນ້ອງ ມາເບິ່ງເມຍເພິ່ນ ກຳລັງໂຍກ. ສະບາຍພີ່ນ້ອງເອີຍ ຊັກຜົ້ງຊັກຜ້າກະ ໄຄແຕ່ມີອັນໂຄງຫຼັງຄາເນາະ ຕາວັນເນາະ. ຄັນແມ່ນບໍ່ມີໂຄງຫຼັງຄາກະໄປເຮັດກາງແດດກະບໍ່ໄດ້ຊັກໄດ້ເສື້ອຜ້າເນາະ. ຝົນຕົກກະຍັງໄດ້ຊົນຮົ່ມພີ່ນ້ອງເອີຍເນາະ. ຝົນຕົກກະຍັງໄດ້ຊົນ ແດດອອກກະໄດ້ຊົນອີກເນາະ. ແຕ່ວ່າມັນຊິຍາກນຳອັນນີ້ແຫຼະພີ່ນ້ອງເອີຍເນາະ ຍາກນຳແບບວ່າ ເວລາເຮົາຊິມາປ່ຽນແປງນ້ຳ ເຮົາຊິຖອດຂຶ້ນນີ້ ມັນຕ້ອງຮື້ສັງກະສີອອກແຜ່ນໜຶ່ງແລ້ວນີ້ເນາະ. ຈັ່ງໃດ? ຖອດແປງອັນເດ້ນີ້ ແປງອັນນີ້ ຖອດຂຶ້ນໄປເທິງໆ ຖອດມາປ່ຽນແປງມັນໃໝ່ນີ້. ອໍ ຍາກຍາມແປງເນາະ ເວລາມັນ ພອຍມັນຂາດບໍ່ ຫຼືອີ່ຫຍັງຫັ້ນນະ ທໍ່ມັນຫັກຈັ່ງຊີ້ນະ ຕ້ອງແປງໃໝ່. ອັນນີ້ກະແບບຈຸ່ມໄດໄດ້ພີ່ນ້ອງເອີຍ ເພາະວ່າໃຫ້ເພິ່ນຄວ້ານຈຸ່ມໄດໄວ້ຖ້າຢູ່ພີ່ນ້ອງເອີຍ ປ້ອນໄດລົງໄປ. ດຽວຈະໄປເບິ່ງອ້າຍແກ້ວອີກ ບໍ່ຮູ້ວ່າແລ້ວຫຼືບໍ່ ລ້າງຖ້ວຍຍັງຢູ່ພີ່ນ້ອງ. ລຳບາກພີ່ນ້ອງເອີຍ ໜ້າຝົນນີ້ ໄປໃສກໍຍາກເນາະ ວ່າຊິໄປຫາຢູ່ຫາກິນກໍຍາກເນາະ ອ້າຍແກ້ວເນາະ. ຕັ້ງໃຈວ່າຊິໄປຫາກິນໃສ? ອຸ້ຍ ນີ້ ອັນນີ້ແບບວ່າໜອງນີ້ແບບນ້ຳຂຶ້ນຫຼາຍ ປາຂຶ້ນມາແຕ່ໃຕ້ບໍ່ຈັກ ມາຊ່ອນຈະວ່າຖືກບໍ່ເວົ້າ ຝົນເຊົາຈະໄປຊ່ອນເນາະ. ເອົາ ເຊົາຝົນຕົກກໍໄປຊ່ອນເນາະ. ປາດ ພີ່ນ້ອງເອີຍ ຝົນເຊົາໃຫ້ເພິ່ນໄປຊ່ອນກ່ອນ ຢາກເອົາມາໝົກ ປາຊິວມາໝົກເນາະ ໝົກໃສ່ຜັກອີ່ຕູ່ ພີ່ນ້ອງເອີຍ. ດຽວຊິ ນີ້ໆ ຜັກອີ່ຕູ່ເພິ່ນ ປ້າ ງາມອີ່ຫຼີພີ່ນ້ອງເອີຍ. ນີ້ ຜັກໃນສວນເພິ່ນນີ້ ນີ້ໆ ປ້າ ມີແຕ່ຕົ້ນອີ່ຕູ່ທັງນັ້ນເລີຍ. ຄັກພີ່ນ້ອງເອີຍ ຜັກກາດເພິ່ນກໍມີພຸ້ນນະ ໝາກພິກ ໝາກເຂືອເພິ່ນເລີ່ມໃຫຍ່ແລ້ວພີ່ນ້ອງເອີຍ ໝາກພິກ ໝາກເຂືອ ໝາກເຂືອເພິ່ນກໍເອົາມາ ພີ່ນ້ອງເອີຍ. ມີເບ້ຍໝາກເຂືອນຳແດ່ນີ້. ແຕ່ວ່າຕໍ່ໄປນີ້ ຊິໃຫ້ເພິ່ນປູກອັນນີ້ເດີ ສາວວັນ. ອັນນ່າ ດຽວຊິໃຫ້ ມີບໍ່ໝາກພິກຂາວ ໝາກພິກຂາວທີ່ມັນສຸກແລ້ວຫັ້ນ? ບໍ່ມີ. ອັນຢູ່ໃນຕະຫຼາດຫັ້ນນະ. ຖ້າເບິ່ງແລ້ວຊື້ມາເດີ ຊື້ມາແລ້ວມາແກະໃນມັນໄວ້ເດີ. ມາຕາກແຫ້ງຈັກມື້ໜຶ່ງແລ້ວຈັ່ງ ອັນນ່າ ເອົາມາອັນນີ້ ເອົາມາແຊ່ນ້ຳແລ້ວອົບໄວ້ ເອົາມາກ້າເບ້ຍມັນ. ໝາກຫຸ່ງສຸກກໍເຂົາເຫັນເຂົາຂາຍກໍເອົາມາເດີ. ເອົາມາຕາກແດດໜ້ອຍໜຶ່ງແລ້ວເຮົາກໍເອົາມາໂຮຍກ້າມັນເລີຍເນາະ ກ້າມັນໄວ້ກ່ອນ ແລ້ວຈັ່ງເອົາຄ່ອຍຂະຫຍາຍພັນອອກ. ນີ້ເດີນີ້ ປູກໄດ້ເບິດແຫຼະນີ້ ໝາກພິກນີ້ ແຖວນີ້ ໄດ້ເບິດເລີຍ. ຖ້າຈະປູກປະມານ 20 ປາຍຕົ້ນ ຫຼື 30 ຕົ້ນນີ້ ເຈົ້າໄດ້ຂາຍນັ້ນນີ້. ໄດ້ຂາຍເລີຍແຫຼະ. ເຈົ້າປູກແຕ່ນີ້ຫາເດືອນນັ້ນ ເບິ່ງຕອນນີ້ເດືອນ 7 ເດືອນ 8 ເດືອນ 9 ເດືອນ 10 ເດືອນ 11 ເດືອນ 11 ເຈົ້າເກັບຂາຍໄດ້ແລ້ວຕອນນີ້ ມັນບໍ່ໄດ້ຍາກເນາະ. ເຫັນບໍ່ໝາກຖົ່ວໄຮ່ ເຈົ້າເຫັນບໍ່ ໝາກຖົ່ວໄຮ່ຫັ້ນ ເຂົາປູກ. ບໍ່ ເອົາມາຂະຫຍາຍແລ້ວ ນີ້ເບາະຂຸມປູກອັນນີ້ເດີ ນີ້ແປງອັນນີ້ນີ້ ນີ້ ເຮັດໄປເລີຍນີ້ ຕະພອກຕະພັງກໍຊິປູກໄດ້ເບິດແຫຼະນີ້ ມັນກັນເຈື່ອນໄດ້ອີກນີ້. ແຕ່ນ້ຳກໍເຊາະຫຼາຍພີ່ນ້ອງເອີຍ ເວລາຝົນຕົກມາວ່າຊີ້ເນາະ ເພາະວ່າໜ້ານີ້ກໍລົດເຂົາບໍ່ທັນໄດ້ເຂົ້າມາເທື່ອ ເພາະວ່າທາງແມ່ຕູ້ເພິ່ນກໍວ່າໃຫ້ຖົມຢູ່ ແຕ່ວ່າມັນບໍ່ມີລົດຊິຈົກດິນພີ່ນ້ອງເອີຍ ກໍເລີຍບໍ່ໄດ້ຖົມ. ສົງໄສຕ້ອງເລື່ອນໄປປີໜ້າພຸ້ນແຫຼະພີ່ນ້ອງເອີຍ ເດືອນ 11 ເດືອນ 12 ພຸ້ນແຫຼະເນາະ. ເອົາ ໂອເຄພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ມາເບິ່ງບັນຍາກາດຍາມເຊົ້າໆ ພີ່ນ້ອງເອີຍ ຝົນຕົກປ່ອຍໆ ຫຼັງຈາກພາຍຸເຂົ້າເນາະ. ທາງອ້າຍແກ້ວ ແລ້ວກະທາງບ່າວຫຼ້າ ທີມງານກໍບໍ່ໄດ້ເຮັດອີ່ຫຍັງພີ່ນ້ອງເອີຍ ໄປໃສກໍບໍ່ໄດ້ເນາະ ຝົນຕົກສອງສາມມື້ເນາະ. ເຮົາກະຊິຖິ້ມທ້າຍດ້ວຍບັນຍາກາດຝົນຕົກປ່ອຍໆ ພີ່ນ້ອງເອີຍ ບໍ່ມີຫຍັງຫຼາຍມື້ນີ້. ເອົາ ຂໍກ່າວຄຳວ່າສະບາຍດີເດີ ພໍ້ກັນໃໝ່ອີກຄລິບໜ້າພີ່ນ້ອງເອີຍ ໂປດຕິດຕາມຕອນຕໍ່ໄປວ່າຊິເປັນຈັ່ງໃດພີ່ນ້ອງເອີຍ. ໂອເຄ ບາຍບາຍ.